ະບາຍດີ ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ນ້ອງໂທນີ້ ທູນະຄັບເດ້ ທູຄັບ. ມື້ນີ້ກໍມາຢູ່ກັບນ້ອງໂທນີ້ ກັບແມ່ນ້ອງໂທນີ້. ຕົບມືຫຼາຍໃຫ້ ອັນ ລຸງປ້າເຮົາເບິ່ງແດ່ຕິລະ. ຕົບມືຫຼາຍ ກິນເຂົ້າກັບປາ. ຕົບມືຫຼາຍນີ້ລະ. ຕົບມືຫຼາຍ ກິນເຂົ້າກັບປາ. ທູຄັບ ທູຄັບ. ໂອ້ ລູກເຕົ້າອີ່ແມ່ນະດຸແທ້. ມື້ນີ້ກໍຕື່ນມາແຕ່ເຊົ້າໆ ພີ່ນ້ອງ ບໍ່ເຊົ້າດອກ ປະມານ 6 ໂມງນີ້ແຫຼະ ແຕ່ວ່າມັນອາກາດໜາວພີ່ນ້ອງ ອາກາດໜາວແລ້ວ ອັນພໍ່ນ້ອງໂທນີ້ ຕາໂອລີເພິ່ນຕື່ນມາແຕ່ເຊົ້າ ມາສຸມໄຟຖ້າພີ່ນ້ອງ ເພາະວ່ານ້ອງໂທນີ້ເພິ່ນຕື່ນແລ້ວ ເພິ່ນຕ້ອງຢາກລຸກຢາກບອດໂລດພີ່ນ້ອງ ພາຕຸ້ມຜ້າຫົ່ມກໍບໍ່ຕຸ້ມນະ ຄັນເພິ່ນຕື່ນນະ ຢາກອອກມານອກ ອອກມານອກມັນພັດໜາວບາດນີ້ພີ່ນ້ອງ ໜາວແລ້ວກໍໄດ້ຫຼັງໄຟຜິງພີ່ນ້ອງເອີຍ ຜິງໄຟໃຫ້ຮ່າງກາຍເຮົາອຸ່ນຫັ້ນນະພີ່ນ້ອງ. ລົມໜາວເດ້ຍາມເຊົ້າແດ່ ຍາມເຊົ້າກັບຍາມແລງພີ່ນ້ອງ ຕອນທ່ຽງໆນີ້ລົມໜາວຄືກັນ ແບບວ່າຫຼີຢູ່ນະ ອາກາດມັນໜາວ ບາດນີ້ກໍມັນເຢັນສະບາຍຫັ້ນນະພີ່ນ້ອງ ນອນກາງຄືນມັນກໍບໍ່ຮ້ອນເດ້ ເຮົາຕຸ້ມຜ້າຫົ່ມ ຕອນກາງເວັນນີ້ ຕອນຄ່ຳນີ້ສາວນ້ຳຕົ້ມນ້ຳອາບ ທັງພໍ່ນ້ອງໂທນີ້ ທັງນ້ອງໂທນີ້ຕົ້ມນ້ຳອາບເບິດສາມຄົນເລີຍນະພີ່ນ້ອງ. ໄຟພີ່ລະ ໄຟ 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 ໄຟມັນຊິໄໝ້ ເຈົ້າຄິງໄຟບໍ່ນີ້? ກໍໜາວຄືກັນແທ້ເບາະ ຢູ່ຂ້ອຍກໍໜາວຫັ້ນແຫຼະແມ່ເອີຍ ຂ້ອຍໜາວ. ຕາໂອລີຕື່ນມາແຕ່ເຊົ້າມາຫາເກັບຂີ້ເຫຍື້ອຈູດພີ່ນ້ອງເອີຍ ເກັບຂີ້ເຫຍື້ອຈູດ. ນ້ອງໂທນີ້ກໍນອນກັບແມ່ ເພາະວ່າເພິ່ນຕື່ນມາແລ້ວເພິ່ນບໍ່ເຫັນໃຜລະໄຫ້ເດ້ພີ່ນ້ອງເອີຍ. ຄັນຕື່ນມາເຫັນຜູ້ໜຶ່ງນີ້ໄຄແນ່ ຄັນບໍ່ເຫັນໃຜຈັກຄົນນີ້ໄຫ້ ຕ້ອງໃຫ້ເຫັນຜູ້ໃດຜູ້ໜຶ່ງຢູ່ນຳເພິ່ນນະ. ອ້າວ ຄືເອົາມາຈູດກະຕຸກດີຢູ່. ສະບາຍດີພີ່ນ້ອງ ສະບາຍດີ. ໜາວບໍ່? ໂອ້ຍ ອ້າວ ແມ່ ອ້າວ ນີ້ແຫຼະພີ່ນ້ອງເອີຍ ຢູ່ບ້ານນອກເຮົາກໍແບບນີ້ແຫຼະ ອັນລົມໜາວມາກໍຫຼັງໄຟຄິງ ເພາະວ່າຄັນບໍ່ຄິງໄຟພັດສັ່ນຢອກໆແຢກໆເດ້ພີ່ນ້ອງ ອາກາດມັນເຢັນດີຫັ້ນນະ. ເດ້ ນ້ອງໂທນີ້ ບະ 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 ນ້ອງໂທນີ້ກໍມາຄິງໄຟອີກແລ້ວພີ່ນ້ອງເອີຍ. ນ້ອງໂທນີ້ຄົນຂີ້ດື້ນີ້. ອັນນີ້ ອັນນີ້ ພໍ່ອຸ້ມບໍ່? ຫື? ຮະ ຕື່ນມາແລ້ວຢາກຢູ່ນຳພໍ່ໄດ໋ເພິ່ນ. ໂອກ ໜ້າກຳແທ້ ປວງ ຕອນມັນຕື່ນມາຊິຕາມັນຕິດ ມື່ນແຕ່ຂ້າງດຽວ ເຂົາ ເອົ້າ ເປັນພຽງ ແມ່ນ ແມ່ນຕາຕິດ. ຕາຂ້ອຍບໍ່ຕິດຫຼອກ. ຂອງຂີ້ດື້ ລູກໄທອີ່ແມ່ນະ ລູກໄທອີ່ແມ່ຜູ້ດຽວ ຄົນດື້ແຮງແລ້ວນີ້. ອ້າວ ແກະຫຳຕົ້ນ ແກະຫຳຕົ້ນມາ ແກະຫຳຕົ້ນມາ ຂຶ້ນ ຂຶ້ນ ຂຶ້ນ. ຢ່າລຶງໄມ້ແມ່ໄດ໋ຫຼ້າເອີຍ ໄມ້ພໍ່ເຮົາແພ້ໄດ໋. ຫັ້ນເດ້ ປາໂລນໃຫ້ພີ່ນ້ອງເບິ່ງແດ່. ຂ້ອຍປາໂລນໄດ໋ ຂ້ອຍນັ້ນ ໂທນີ້ນັ້ນ ໂທນີ້ຢາກຫຼິ້ນໄມ້ແມ່ໄດ໋ນັ້ນ ໄມ້ແມ່ແພ້ໄດ໋ເອີຍ ບໍ່ມີເງິນຊື້ໃໝ່ໄດ໋ ຄັນແພ້ນີ້ນະ. ໃຫ້ຫຼິ້ນຂອງແມ່ ຜົມກໍຍາວເດ້ພີ່ນ້ອງເອີຍ. ໄປຊື້ໄມ້ຢູ່ວຽງຈັນ ໄມ້ເພິ່ນ ກັນໄປເນາະ. ຜົມກໍຍາວພີ່ນ້ອງເອີຍ ຍັງບໍ່ທັນໄດ້ຕັດໃຫ້ ວ່າຊິຕັດ ຕາໂອລີວ່າຊິຕັດມື້ນີ້ ແຕ່ຕັດກໍຫຼາຍເປັນມື້ ມື້ວັນສິນຫັ້ນນະພີ່ນ້ອງ ທາງບ້ານເຮົາຖື ບໍ່ໄດ້ຕັດຜົມຕັດຫຍັງ ເພາະວ່າເປັນມື້ວັນສິນວັນພະຫັ້ນນະ. ບັກຫຼ້າຈົ່ມນຳຜູ້ໃດ? ຈົ່ມໃຫ້ພີ່ນ້ອງລຸງປ້າເຮົາເບິ່ງດູ. ເດ້ ໂຕນີ້ກຳລັງຮຽນປາກເດີນີ້ ໂຕນີ້ກຳລັງໄດ້ປີໜຶ່ງກັບໜ້ອຍໜຶ່ງນີ້. ຈູດຂະຫຍະພ້ອມພີ່ນ້ອງເອີຍ. ໂຕນີ້ໄດ້ປີໜຶ່ງກັບໜ້ອຍໜຶ່ງແລ້ວນີ້. ເອົາຂະຫຍະມາຈູດພ້ອມເນາະ ຈຶ່ງບໍ່ໄດ້ເອົາຖິ້ມ ຈຶ່ງບໍ່ຫົກບ້ານ. ຮຽນປາກແລ້ວພີ່ນ້ອງເອີຍ ປະແຈ ປະແຈ ປະແຈຢູ່ຫັ້ນນະ. ຕື່ນມານີ້ ຄັນພໍ່ແມ່ຍັງບໍ່ທັນຕື່ນກ່ອນນີ້ ເພິ່ນກໍນັ່ງປາກຢູ່ຜູ້ດຽວເດ້ ນັ່ງປາກ ນັ່ງປາກ ນັ່ງເວົ້າ ຈັກມັນເວົ້າອີ່ສັງລະ ເຮົາບໍ່ຮູ້ເລື່ອງດອກ ຄົງເວົ້າບໍ່ທັນເປັນ. ຜິງໄຟ ຕື່ນມາຍັງບໍ່ທັນໄດ້ຊ່ວຍຮອດໜ້າພີ່ນ້ອງເອີຍ ຍັງຫົວຫຍຸ້ງຫົວຫຍອງຢູ່ ຍັງບໍ່ທັນໄດ້ເຮັດຫຍັງ. ຄັນນ້ອງໂທນີ້ຕື່ນນີ້ແມ່ນຜູ້ໜຶ່ງຕ້ອງບໍ່ໄດ້ເຮັດຫຍັງນະ ຜູ້ໜຶ່ງຕ້ອງເອົາເພິ່ນ ບໍ່ແມ່ນໄດ້ຊິປົງໄວ້ແລ້ວດິນແລ້ວໃຫ້ໝູ່ປັດເຮືອນປັດກວາດ ບໍ່ ຕ້ອງໄດ້ອຸ້ມເພິ່ນຢູ່ຫັ້ນ. ຄົນດື້ແບບນີ້ນັ້ນ ຂອງຂີ້ດື້. ແລ້ວໝາກຫົວນີ້ກຳລັງຊິເປັນແລ້ວເດ້ ໝາກຫົວນະ ໝາກຫົວກໍຢູ່ກົກຢູ່ຂ້າງເຮືອນເລີຍ ຫາກແຕ່ວ່າໃບມັນຫຼົ່ນນີ້ ໂອ້ ຂ້ອຍຊິໄປວຽງຈັນແລ້ວນະ. ມື້ໃດ? ທີ 10. ເນັ້ນທີເທົ່າໃດ? ທີ 6. ເຈັດ ແປດ ເກົ້າ 10 ຍັງສີ່ມື້. ມື້ທີສີ່ບໍ່? ຂ້ອຍເດ້ຊະ? ໄດ້ໄປ. ອ້າວ ເຈົ້າຈະບໍ່ໃຫ້ຂ້ອຍໄປ ກໍຫາຍກໍບໍ່ວ່າເດ້ ນັ້ນລະ ໃຫ້ແມ່ຂ້ອຍໄປນຳແດ່ພໍ່ ໄມ້ແມ່ໄດ້ລະເອີຍ ເຈົ້າຊິເຮັດພຽງກັບໄມ້ນີ້ ເຈົ້າບໍ່ເຄີຍເຫັນຊະບໍ? ແມ່ຖ່າຍວິດີໂອຢູ່ຄູ່ມື້ ເຈົ້າຈັ່ງບໍ່ເຫັນ ບໍ່ຈັກ ໄມ້ເວລາປາກໃສ່ແລ້ວກໍຫຍຸ້ງແຍງຫຍຸ້ງແຍງຫັ້ນນະ. ນີ້ແມ່ນຜູ້ໃດນັ່ງຢູ່ຫັ້ນນະ ເຫັນບໍ່? ຄົນນ້ອຍໆນັ່ງໃນຕັກແມ່ໄດ໋ຫະ. ອ້າວ ອ້າວ ຄົນນ້ອຍນະ ອ້າວ. ນັ່ງຫຼິ້ນໄມ້ແມ່ພີ່ນ້ອງເອີຍ ມັນຊິເພ້ ຖືກນ້ຳລາຍມັນກໍເພ້ແລ້ວ. ໂດຍ ໂດຍ. ຈ້າ ຈ້າຢູ່. ແມ່ວ່າຊິຊັກເຄື່ອງໄດ໋ນີ້ ຫາກໂຕບໍ່ລົງຈາກແອວນີ້ ເຮັດແນວໃດບາດນີ້? ຫຶ? ໄຟ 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 ຜິງໄຟ ຜິງໄຟຈັ່ງອຸ່ນນະ ມືຜິງໄຟນີ້ ເຮັດແບບນີ້ ນີ້ ຜິງໄຟແບບນີ້ ຜິງໄຟແບບນີ້ ຕົບມືລາຍໃຫ້ແມ່ເບິ່ງດູ ຕົບມືລາຍດູ ລາຍ ລາຍ ຕົບມືລາຍ ກິນເຂົ້າກັບປາ ເດ້ ບັກຫຼ້າກໍຄືຕົບເປັນຢູ່ ຕົບມືລາຍນີ້ ຕົບມືລາຍຫັ້ນ ຈະເປັນຫຍັງກັບກ້ອງໄມ້ແມ່ນີ້ ໂອ້ຍ ຢ່າດຶງຂອງແມ່ ມັນຊິເພ້. ມັນກິນບໍ່ເປັນໃດໆ ບໍ່ແມ່ນແນວກິນ ໄມ້ເວລາເວົ້າບໍ່ໄດ້ໃຫ້ກິນ. ເດ້ ພໍ່ເຮົາຊິເຂົ້າຫ້ອງນ້ຳແລ້ວ. ປ້າເທີ ພີ່ນ້ອງ ລົມໜາວເດ້ພຸ້ນ ລົມຮືໆມາຢູ່. ຫັ້ນລະ ພໍ່ເຮົາເຂົ້າຫ້ອງນ້ຳແລ້ວ. ມື້ນີ້ເປັນມື້ວັນພະວັນສິນ ພີ່ນ້ອງ ເພິ່ນກໍໄປລົງໃສ່ບາດ. ສານ້ຳຕັ້ງແຕ່ໄລ່ນ້ອງໂທນີ້ມານີ້ ຍັງບໍ່ທັນໄດ້ລົງໃສ່ບາດຈັກເທື່ອ ເພາະວ່າບໍ່ມີຜູ້ໃດເອົາ. ຍ່າກໍລົງຄູ່ສິນເດ້ ສານ້ຳເອົາລູກ. ແຕ່ກ່ອນກໍລົງຢູ່ດອກ ລົງໃສ່ບາດທຳບຸນ ແຕ່ວ່ານ້ອງໂທນີ້ນີ້ບໍ່ມີຜູ້ໃດເອົາ ກໍເລີຍມັນຍາກ ກໍເລີຍບໍ່ໄດ້ລົງ. ມານ້ອງໂທນີ້ໃຫຍ່ເຕີບພຸ້ນແຫຼະ. ນີ້ຜູ້ໃດນັ້ນ? ບ້ານໂທນີ້ນີ້ ບ້ານໂທນີ້ສົມສະອາດນີ້ໜາວແລ້ວ ບ້ານນັ້ນທັງນັ້ນນະໜາວຍັງຕິລະ. ບ້ານໂທນີ້ນີ້ໜາວແລ້ວ. ຄິງໆ ເດ້ ລົມມາໜາວແລ້ວໄດ໋ຫັ້ນ ຜິງໄຟ. ນີ້ຄ້າງມືນີ້ມັນຈັ່ງອຸ່ນມືເດີ. ໂດຍ ຄ້າງມືນີ້ ຟ້ອນໃຫ້ແມ່ເບິ່ງດູ ຟ້ອນໃຫ້ເບິ່ງດູ. ໜ້ອຍ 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 ໜ້ອຍ. ໂອ້ຍ ລືຫຼາຍລູກຊາຍຜູ້ດຽວນະເວີຍ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງສາວນ້ຳແຕ່ລະມື້ກໍໄດ້. ບາງເທື່ອກໍບໍ່ໄດ້ສຸມໄຟດອກ ໃຫ້ພໍ່ເພິ່ນເອົາຢູ່ໃນຜ້າຫົ່ມ. ແຕ່ວ່າມື້ນີ້ອອກມາເບິດສອງ ກໍເລີຍສຸມໄຟແດ່ ຈູດຂະຫຍະໄປນຳ ພີ່ນ້ອງເອີຍ. ມັນຮົກ ອາກາດມັນໜາວ ບາດນີ້ຄັນເຮົາບໍ່ຄິງນີ້ ໂອ້ຍ ອາກາດໜາວແບບນີ້ພີ່ນ້ອງ ແຂ້ງຂານີ້ແຕກ ໜ້ານີ້ກໍຫ່າວເບິດພີ່ນ້ອງ ຂີ້ສົບນີ້ກໍແຕກ ແປວ່າແຂ້ງຂານີ້ເປັນເຫີບຢູ່ນະ ຂຽດໂລດເຂົ້າໄດ້ນະແຂ້ງຂານີ້. ແຕ່ແມ່ຍັງບໍ່ທັນໄດ້ນຸ່ງສົ້ງຂາຍາວຊ້ຳ ຕື່ນແຕ່ນອນມາລະອຸ້ມໂຕມາ. ອັນເດ້ ເດ້ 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 ຫາຍເດ້ ເດ້ນີ້ ຢືນ ຄັນຫາຍແລ້ວກໍໄດ້ ຢືນຂຶ້ນ ຢືນຂຶ້ນ. ໜ້າກໍມຸ້ມເດ້ ມີແຕ່ຂີ້ມູກ ທັນໄດ້ຊ່ວຍໜ້າໃຫ້ຊ້ຳນີ້ ມີແຕ່ມູກນີ້ ຄົນນ້ອຍໆຫັ້ນນະ. ອ້າວ ໂດຍ ໂດຍ ເຮັດບາບາແດ່ ເອົາບາບາ. ຟ້ອນ ຟ້ອນ ຄົນແຂ້ວສອງເຫຼັ້ມຢູ່ຫັ້ນແຫຼະນີ້ນັ້ນ ຄົນແຂ້ວສອງເຫຼັ້ມ ແຂ້ວເທິງໆ ຫັ້ນບໍ່ເຫັນປົ່ງ ປົ່ງໜ້ອຍດຽວໜຶ່ງ ຄົນປີປາຍລະ ຍ່າງກໍບໍ່ຍ່າງ ຕັ້ງໄຂ່ກໍບໍ່ຢາກຕັ້ງນີ້. ຄົນໄປສັງຂີ້ຄ້ານແທ້ ຊິຍ່າງເປັນຈັກເທື່ອບໍ່ແນວນີ້? ຄົນຂີ້ຄ້ານມັນຍ່າງບໍ່ເປັນແລ້ວແບບນີ້. ຫຶ? ນະ ລົດຜູ້ໃດມານັ້ນລະ ລົດ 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 ເດ້ໆໆ ລົດໃຫຍ່ ລົດໃຫຍ່ ພຸ້ນ ລົດບັກໃຫຍ່ ຂີ່ຜ່ານບ້ານນ້ອງໂທນີ້ນີ້ ລົດໃຫຍ່ເດ້ນີ້ ຫັ້ນເດ້ ໃຜຫຼືເພິ່ນຈັບແລ້ວນັ້ນ ເຫັນບໍ່? ພໍ່ໂຕເຂົ້າຫ້ອງນ້ຳ ແມ່ກໍຢາກເຂົ້າຫ້ອງນ້ຳຄືກັນໄດ໋ນີ້ ເບິ່ງ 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 ແມ່ໄປພາລູກ ນີ້ພີ່ນ້ອງ ພານ້ອງໂທນີ້ມາຜິງໄຟ ໂທນີ້ເບິ່ງກ້ອງແດ່ ໂທນີ້ ຫັ້ນເດ້ ນ້ອງໂທນີ້ຄົນຂີ້ດື້ ຫາດື້ແຮງ ດື້ທຳໄມ ເລັບມັນຜູ້ໃດນະ ຄົນນ້ອຍແຂ້ວສອງເຫຼັ້ມ ໂດຍ ຢ່າຫຼິ້ນໄດ໋ຫຼາຍ ຢ່າຫຼິ້ນກ້ອງແມ່ໄດ໋ ນີ້ ກະໂອເຄພີ່ນ້ອງ ໂອເຄ ນ້ອງລູກຊາຍແມ່ນີ້ດື້ໄດ໋ ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງໂທນີ້ຄືເກົ່າເດີພີ່ນ້ອງ ໂອເຄ ສະບາຍດີເດີລະ.